ແຕ່ງອັນເລີະເຊິ່ງອວດເຊິ່ງແລ່ນ ແຕ່ງອັນເລີະດັກລວງການແຕ່ງວຽກແຕ່ງງານ ເຢັດລະຍະຢີ ຈິເມີພະນັກງານ ທະຫານ ຕຳຫຼວດ ນັກຮຽນນັກສຶກສາ ປັນຍາຊົນ ກົນເຕັກກົນໄລ ນັກທຸລະກິດ ກົນຍໍກົນກາຍ ສະໄລເວັດ ກໍອັນເບືອນເຕັກ ອັນເບືອນເລີະຍໍ. ດັ່ງນີ້ ເຢັດດັກລວງລາຍການອີກ ກໍມຸ້ງໝາຍລາຍການເພື່ອສົ່ງເສີມຣີດຄອງ ເພື່ອສົ່ງເສີມວັດທະນະທຳ ເພື່ອເດະບັນຍາກາດແນວມ່ວນແນວຊື່ນນີ້ ກາຍພລຽນ ອັນເບິ່ງອີຈຸມກົນເບືອນເດກຸນ. ມື້ນີ້ກໍສົ່ງຂ່າວ ມື້ນີ້ກໍປະກູດຈຸຕຳໜິສົ່ງຂ່າວຈຸປະກາດ ຫຼືວ່າຈຸໂຄສະນາຕ່າງໆ ຈະມາບໍລິສັດຫ້າງຮ້ານ ຈະມາການແຕ່ງວຽກ ຫຼືວ່າທຸລະກິດ ຈະມາໂຮງຮ່ຳໂຮງຮຽນໂຮງໝໍ ຫຼືວ່າຈຸພລຽນ ກໍອັນກາຍພລຽນເບືອນ ເຢັດດັກລວງນະເກີ ກໍບຣອມແລ້ວ ຈິເດະສາລະ ບຣອມແລ້ວ ຈິເດະບັນຍາກາດນີ້ກາຍພລຽນ ອັນເບືອນເດໄມ ເບືອນເດກຸນ ເບືອນເດໜຶ່ງ ເບືອນເດຫຍັງຍໍ. ເຢັດດະມອນເກີພັດທະນາ ເຢັດດະເມືອງມໍລະດົກໂລກ ນະຄອນຫຼວງພະບາງ. ໃນມື້ສະກີ້ກໍເບືອນເດກາຍບຶບກາຍເຮີບ ກັບເມີແຮມບຸນເລື່ອນຕະມອງ ເມີວິຊາການດັກລວງການບໍລິຫານ ເຢັດດະເມີວິກຕໍເຣຍ ເມີຊຽງທອງພາເລັດ ເກີເມີມວຍໂຮງແຮມ ເຊິ່ງເກີເບືອນເດສ້າງເຂື່ອນເພື່ອແຂກກົນດັກລວງກັບຕ່າງປະເທດ ຍໍລະ ຍໍຕົງຫ້ອຍ ເຢັດດະນະຄອນຫຼວງພະບາງ ເຢັດດະກລວງລິງນະຄອນຫຼວງພະບາງເລີຍ. ເມື່ອຍໍ ເມື່ອກາຍ ເມື່ອສະຫຼາຍ ເມື່ອເວັດ ເມື່ອເຕັກ ເມື່ອໄກລ ອວດແກລນ ຍໍແນວເມື່ອກໍສາມາດ ຍໍຕິດຕໍ່ພົວພັນ ຮະລຸ ຊອກເບີຊອກມາ ອຳນວຍຄວາມສະດວກ ອັນເດະໝາກຢ່າງ ເຢັດເລິງເມີວິກຕໍເຣຍ ຊຽງທອງພາເລັດ ຫຼືວ່າໂຮງແຮມຊຽງທອງ ເຢັດເລິງນະຄອນຫຼວງພະບາງ ເຢັດເລິງແກມອຸມຄອງ ຕໍ່ໜ້າສະກາລະ ເຢັດເລິງເມີທ່າບັກ ຂ້າມຍໍເລິງຊຽງແມນ. ຕົງນີ້ດະມື້ສະກີ້ທີມງານອີກໍຮອດເຮີບ ຮອດລະ ຮອດແຍງເລິງບລາ ເມີວິກຕໍເຣຍ ຊຽງທອງພາເລັດ ເລິງກີ ຈິເມີແນວກຶມື້ນີ້ ກໍຈິອັນຍໍບຶບ ຢາແຮມບຸນເລື່ອນຕະມອງ. ໂຮງແຮມກໍຈະເປັນ ກໍຈະເມີໂຮງແຮມສີ່ດາວເນາະ ແຕ່ກໍຈະຍັງຕິດນຳວັດຊຽງທອງ. ຊຽງທອງກໍຄືວັດອັນເກົ່າແກ່ເດີ ແຂວງຫຼວງພະບາງ ທີ່ວ່ານັກທ່ອງທ່ຽວສົນໃຈຈະກາຍຫຼວງພະບາງໄປວັດຊຽງທອງ ໄປຕັດກົງສີເມືອງລອງ ກໍມັນຊິໄປກາຍຫຼວງພະບາງນີ້ນະ. ແຕ່ວ່າໂຮງແຮມກໍຈະຕັກຍອດໃຫ້ເລີຍ ຕິດກັບແກມຂອງ ມາຮ້ານອາຫານ ຫົວນີ້ກໍຕິດກັບແກມຄອງເບຍ ແລ້ວກໍຫ້ອງຕະກລວງ ໜອງທີ່ວ່າເບຍທີ່ສຸດຕະກລວງຫຼວງພະບາງນັ້ນແຫຼະ ຕະກລວງເປັນວັງມັງ ເປັນວັງມັງຂອງເຈົ້າຊີວິດ ຂອງເຈົ້າສີສະຫວ່າງວົງ. ຢັດນີ້ເປັນວ່າອອກໄປສ້າງໂຮງແຮມໃນປີ 2011 ແຕ່ວ່າເປີດໃຊ້ບໍລິການປີ 2011 ແຕ່ວ່າສ້າງກ່ອນໜ້ານີ້ ແຕ່ວ່າເປີດໃຊ້ບໍລິການໃນແມ່ນ 2011 ເປັນໂຮງແຮມວິກຕໍເຣຍ. ວິກຕໍເຣຍນີ້ກໍຈະມາເປັນເຄືອຂ່າຍຂອງອັນນ່າ ບໍລິສັດຈາກຫວຽດນາມ. ຊຽງທອງພາເລັດກໍຊື່ໂຮງແຮມ ແຕ່ວ່າຈຶ່ງເອີ້ນວ່າວິກຕໍເຣຍ ຊຽງທອງພາເລັດ ຢັດນີ້. ແຕ່ວ່ານີ້ນີ້ກໍຈະເມີໂຮງແຮມນີ້ນີ້ ສ່ວນມາກກໍຈະເປັນຄົນຕ່າງດ້າວ ຄົນກໍຄືເອີ້ນວ່າຄົນຢູໂຣບ ສ່ວນມາກເພິ່ນເພາະວ່າເປັນຈຸດໃຈກາງເມືອງຂອງແຂວງຫຼວງພະບາງເລີຍ ເປັນເຂດຈຸດມໍລະດົກທີ່ຫຼັກໆ ລົງມໍລະດົກເລີຍ. ມັນນີ້ຄືວ່າ ມື້ນີ້ເຮົາໃນວັດຊຽງທອງຊິ ກໍໜຶ່ງເລີຍວັດຊຽງທອງ ແຕ່ວ່າກໍຕິດກັບ ໂຮງແຮມກໍຕິດກັບວັດນີ້ເລີຍ. ແຕ່ວ່າເມື່ອກາຍຍໍລອງກາຍຍ່າງວັດຊຽງທອງ ແລ້ວກໍເຈີໂຮງແຮມນີ້ເລີຍ. ແຕ່ວ່າເພາະເຊີນຊວນແຂກຄົນຈາກລວງປະເທດ ແລະ ນອກປະເທດ ພັກອາໄສຕາມໂຮງແຮມນີ້ກໍເບືອນສະບາຍ ເພາະວ່າລາຄາກໍເປັນກັນເອງ ສະບາຍໆ ແລ້ວກໍໝາກສິ່ງບາງຢ່າງຕາມໂຮງແຮມນີ້ທີ່ບໍລິການອັນລູກຄ້າອີກໄກ່ກຸດໄກ່ພັກໄກ່ຢັດໄກ່ແຍງເດີ. ເພາະເຊີນເມື່ອກລາດຈໍ ເຊິ່ງກູນກລາດຈໍນີ້ກໍເມື່ອວຽກງານຕາກລວງການບໍລິຫານວຽກງານ ເຊິ່ງເບິ່ງເບືອນເດ ອອເບິ່ງທີມງານອີເບືອນເດ ຍໍລະ ຍໍແຍງ ຍໍເຕິງເຮີບ ຍໍກຸນ ໂອ້ ກໍອາຄານສະຖານທີ່ສະອາດເຕາະເບຍດອມ ແນວເບີເຊິ່ງມາລຳ ມ່ອນຊິມ່ອນງິມ ສະດວກສະບາຍ ເໝາະເຕາະກັບມ່ອນອີລະອີເຕັງຫ້ອຍ ຈີຍໍແບບເປັນທີມ ຍໍແບບເປັນບຸກຄົນ ຍໍແບບຄົນຮັກຄົນແພງ ຍໍແນວເມື່ອກໍສາມາດຍໍ ເພື່ອມື້ສະກີ້ ດວງຕາລະວາຍ ຍັງຈັດລາຍການບັນເທີງ ເລື່ອງກລວງໂທລະພາບກລວງແຂວງອຸດົມໄຊ ກໍຊິເບືອນໃນຄຣໍສຳລັດບໍ່ ຍໍນຳເປິງເກີ ໄກໄກບຶບແຖມເວລາເມະມືເມະ ດາມື້ສະກີ້ ສຳມາຍເລີ.